າຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດ. ມາພໍ້ກັນໃນມື້ທີ່ຝົນຕົກລິນອີກແລ້ວມື້ນີ້ເນາະ. ມື້ນີ້ແມ່ຫວາຊິເດີນທາງໄປທ່າແຂກພີ່ນ້ອງ ກັບໂຕກຽວເນາະ. ສາວສຸກກໍເລີຍພາກັນຫອບຂອງລົງມານອນເຮືອນເຖົ້າຫວາມື້ນີ້ເນາະ. ພໍ່ໂຕກະອາບນ້ຳຫາກັນແລ້ວ ນັ່ງມາລົດພີ່ນ້ອງ ບໍ່ໄດ້ໄຫ້ ນັ່ງແຕ່ເບາະຢູ່. ກ່ອນຫູ ອຸ້ຍ ຫູກວມນີ້ ລົດກະສັ່ນສະເທືອນຕູນກຸ້ມ ມາທາງເຂົ້າເຮືອນແລ້ວ. ຂົນເຄື່ອງປານວ່າຊິໄປຢູ່ເປັນເດືອນພຸ້ນລະພີ່ນ້ອງ. ລູກນ້ອຍ ເຄື່ອງກະຊິຫຼາຍໆ. ສະໝຸນເຮົາແທ້ໆບາດນີ້ນະ. ມາໂຕມານອນເຮືອນເຖົ້າຫວາຄັ້ງແລກນີ້. ເບິ່ງລົດກະຕູນສັ່ນສະເທືອນ ໜ້າອໍໂຕ້ ງົງ ເປົ່າເຫົ່າອໍໂຕ້ແທ້ບາດນີ້ຫະ ເປົ່າເຫົ່າອໍໂຕ້ນ້ອຍແທ້. ພໍແຕ່ມາຮອດພີ່ນ້ອງ ໝໍຕົ້ມເພິ່ນກະໄປຂວາງແຫຢູ່ສະ ເພາະວ່າເຫັນເຂົາເຈົ້າວ່າປາຂຶ້ນ ເຮົາກໍເລີຍໄປຂວາງຢູ່ສະເຮົາ. ປ້າ ຂວາງສອງສາມບາດ ໝໍຕົ້ມເພິ່ນໄປ ຖືວ່າແປັບດຽວນີ້ແຫຼະພີ່ນ້ອງ ໄດ້ຫຼາຍເລີຍ. ແຕ່ເກົ່າໃສ່ມອງຈຶ່ງໄດ້ຫຼາຍສ່ຳນີ້ເນາະ ຖ້າຂວາງແຫນີ້ ໂອ້ ເພື່ອຊິໄດ້ສ່ຳນີ້. ແຕ່ເກົ່າຄັນຝົນບໍ່ຕົກປາບໍ່ຂຶ້ນນະພີ່ນ້ອງ ໄດ້ໜ້ອຍ ອັນນີ້ໄດ້ຫຼາຍ. ສາວສຸກກໍຊິເອົາມາຄົວປີ້ງກິນແລງເລີຍ. ກິນໄກ່ມາຫຼາຍຄາບແລ້ວ ບາດນີ້ກິນປາເນາະພີ່ນ້ອງ ໂຕໃຫຍ່ເຕີບ. ໄດ້ປາປາກໂຕດຽວເນາະ ປາປາກເນາະ. ກາຍນີ້ປານິນ ໂອ້ຍ ພີ່ນ້ອງ ສາວສຸກມັກຂະໜາດປານິນໂຕສ່ຳນີ້ ເນື້ອອ່ອນໆຫວານໆເລີຍ. ພໍດີເປັນອາຫານແມ່ລູກອ່ອນ ແມ່ລູກອ່ອນກິນໄດ້. ໄປຄົວເລີຍ. ສາວສຸກຊິຄົວຂູດເກັບໃສ່ຕູ້ເຢັນໄວ້ພີ່ນ້ອງ. ໂຕທີ່ຊິປີ້ງກິນຕອນແລງນີ້ແຫຼະ ຊິປີ້ງແບບບໍ່ເຊາະເກັດເນາະ. ປີ້ງກິນກັບຕຳບັກຫຸ່ງແຊບສຸດເລີຍ. ແຕ່ເກົ່າສາວສຸກກິນໄດ້ ຕຳບັກຫຸ່ງ ດຽວນີ້ລົດ ໂອ້ຍ ໄດ້ອົດ. ມື້ນີ້ທີ່ວ່າແມ່ຫວາກັບໂຕກຽວເດີນທາງໄປທ່າແຂກ ກໍຄືໄປຢ້ຽມປ້າເນາະພີ່ນ້ອງ ປ້າສາວສຸກ ປ້າທາ ເອື້ອຍຂອງແມ່ຫວາເນາະ. ເພິ່ນບໍ່ສະບາຍ ເພິ່ນປ່ວຍ ປ່ວຍເກືອບເດືອນແລ້ວ ປົວຢູ່ບ້ານກໍແບບອາການບໍ່ດີຂຶ້ນ ກໍເລີຍເດີນທາງມາປົວຢູ່ໂຮງໝໍແຂວງຄຳມ່ວນເນາະ. ແມ່ຫວາກັບໂຕກຽວກໍເລີຍພາກັນໄປຢ້ຽມຢູ່ໂຮງໝໍ. ຖ້າວ່າເຮົາຊິເດີນທາງເມືອບ້ານມະຫາໄຊຕອນຍາມຝົນນີ້ຄືເມືອບໍ່ໄດ້ ທາງແບບວ່າເປັນຂີ້ຕົມ ເດີນທາງລຳບາກພີ່ນ້ອງເອີຍ. ກໍເລີຍໄປຢ້ຽມປ້າເພິ່ນຢູ່ໂຮງໝໍ ຢູ່ແຂວງຄຳມ່ວນເຮົານີ້. ຖ້າວ່າເປັນໜ້າແລ້ງໄຄແນ່. ເນື້ອອ່ອນໆ ພໍດີຫວານແຊບພີ່ນ້ອງ ປານິນໂຕສ່ຳນີ້ ພໍໄດ້ກິນພີ່ນ້ອງ. ໂອ້ຍ ດີກວ່າບໍ່ມີສະເນາະ. ບ່າວຕ້ອມເພິ່ນຂວາງແຫແລ້ວ ເພິ່ນອາບນ້ຳ ອາບນ້ຳແລ້ວກໍເຂົ້າໄປເອົາລູກ. ສາວສຸກກະມາຄົວປາ. ຖ້າບ່າວຕ້ອມມີເວລາຂວາງແຫກໍພໍໄດ້ກິນພີ່ນ້ອງເອີຍ ປາ. ບໍ່ຄິດວ່າບ່າວຕ້ອມເພິ່ນໄປຂວາງແຫພີ່ນ້ອງ ຄິດວ່າເພິ່ນອອກມາເຮັດວຽກໃນນອກຕອກໆແຕກໆນີ້ມາແລ້ວ ພັດວ່າເຫັນເອົາປາມາ ໂອ້ຍ ໄດ້ຫຼາຍ ດີໃຈໄດ້ອາຫານໄວ້ກິນ. ສາວສຸກກິນໄກ່ມານີ້ແບບຫຼາຍຄາບແລ້ວ. ສະໝຸນເຮົາພີ່ນ້ອງ ນັ່ງເຝົ້າໜ້າຈໍໆຢູ່. ຢາກກິນຫົວປາບໍ່ ໂຊນ ແພນດີ້ ຢາກກິນຫົວປາບໍ່? ມາແລ້ວກັນເດີ. ມັນສຸກກ່ອນຈັ່ງກິນເນາະ. ສາວສຸກເຕີມຖ່ານໄວ້ແລ້ວ. ນີ້ພີ່ນ້ອງ ປາປາກ ໜ້າຊິແມ່ນປາປາກ ໄດ້ໂຕດຽວ ກາຍນີ້ປານິນເບິດເລີຍ. ອັນນີ້ໂຕໃຫຍ່ພີ່ນ້ອງ ບ່າວຕ້ອມເພິ່ນວ່າໂຕໃຫຍ່ນີ້ເອົາປີ້ງ. ສາວສຸກເອົາບ່ວງຂູດ ສະບາຍຄືກັນເດ້ພີ່ນ້ອງ. ບ່າວຕ້ອມເພິ່ນກະໂທຫຼິ້ນນຳແມ່. ຍ່າກໍວ່າຊິມານອນນຳຫຼານຄືນສອງຄືນ ຄັນວ່າຄັນນາຂາດກ່ອນ ເພິ່ນເວົ້າ ກໍເລີຍໄດ້ອອກໄປປ້ານຄັນນາ ປ້າກໍໄດ້. ຝົນຕົກແຮງຢູ່ບ້ານເພິ່ນ ຢູ່ບ້ານສາວສຸກລະບໍ່ແຮງປານໃດ ຈົນວ່າຄັນນາຂາດປ່ອງບັກໃຫຍ່ໆ ພີ່ນ້ອງເອີຍ. ຫາກະຊິປ້ານແລ້ວ ບໍ່ຮອດ 2 ອາທິດຊ້ຳ ຂາດອີກແລ້ວ. ຕາອີ່ຕົນປາຕຸກໄປປ້ານ. ຕອນນີ້ກະຕົກລິນແບບປ່ອຍໆ ຝົນ ແລ້ວກະຟ້າມືດ. ຈັກຊິຮອດວັນທີເທົ່າໃດເນາະ ພາຍຸກະເນາະພີ່ນ້ອງ. ມານອນພີ້ມື້ແລກ ໂອ້ໂທ ເພິ່ນຊິໃຫ້ຢູ່ບໍ່ ຫຼືວ່າແນວໃດພີ່ນ້ອງເອີຍ ມື້ແລງ. ມາຮອດກະແມ່ຫວາກະໄຕ້ທູບຄອບແລ້ວ. ຂອບຄຸນສິນຄຸນທຳ ຂອບເຈົ້າຖິ່ນເຈົ້າຖານ ເຈົ້າບ້ານເຈົ້າເຮືອນເນາະ. ຈັ່ງໃດກໍຂໍໃຫ້ເພິ່ນຢ່າໄຫ້ເດີ ພໍ່ເພິ່ນກໍອຸ້ມເລາະ. ຂູດເກັດໃກ້ຊິແລ້ວແລ້ວ. ໂຕນີ້ສາວສຸກຊິຈົ່ງໄວ້ປີ້ງກິນແລງ ບໍ່ໄດ້ຊອກເກັດໂຕນີ້. ວ່າຊິຈົ່ງໄວ້ສອງໂຕ ລືມພີ່ນ້ອງ ເຫຼືອໂຕດຽວ. ອັນນີ້ແຫຼະຊິຂູດເກັດຂົ້ວເອົາໄວ້ແກງປາ. ຈັກເພິ່ນໄຂ້ບໍ່ເນາະ. ໂອ້ຍ ຍຸງກຳລັງອອກ. ເບິ່ງສະໝຸນເຮົານີ້ ຫິວເຂົ້າແລ້ວບໍ່? ຕິແຕ່ບໍ່ເຫັນຄົນ ຍ່າງຢູ່ແຕ່ຟາກທາງກະແລ່ນໄປເຫົ່າເຂົາເຈົ້າ ພີ່ນ້ອງ ໝາເຮົາ. ໂພດວ່າດື້ ບຸຫົວອອກໄປເລີຍ. ແມ່ຫວາຈົນເມື່ອຍຂັງຫົວໄວ້ລະ ຍັງບຸໄດ້. ແຂງຂະໜາດເລີຍ. ແລ້ວລຽບຮ້ອຍ ສາວສຸກກະຊິເອົາໄປແພັກໃສ່ຕູ້ເຢັນໄວ້ເນາະພີ່ນ້ອງ ເອົາໄວ້ກິນໄດ້ຫຼາຍມື້ເລີຍ. ສ່ວນໂຕທີ່ປີ້ງກິນແລງ ສາວສຸກເອົາໄປປີ້ງລຽບຮ້ອຍແລ້ວ ເພື່ອເພິ່ນຊິສຸກເນາະ. ມື້ນີ້ຝົນຕົກ ບໍ່ເຫັນຕາເວັນ ກະຄືຄ່ຳໄວພີ່ນ້ອງ. ຕອນນີ້ກະ 17 ນາລິກາກວ່າໆນີ້ແຫຼະເນາະ. ໄປ ສາວສຸກກະຊິໄປແພັກເຂົ້າຕູ້ເຢັນ ແລ້ວກະຊິໄປເບິ່ງລູກກ່ອນບາດນີ້. ໄດ້ຍິນເພິ່ນໄຫ້ເມື່ອກີ້ນີ້ ເວົ້າຕ້ອມກ່ອມຫຼັບແລ້ວບໍ? ເຂົ້າມາເຫັນສອງພໍ່ລູກນັ່ງເປນຳກັນພີ່ນ້ອງ ສົງໄສວ່າງນອນລະຕື່ນ. ສະບາຍດີເດີ ໃຫ້ນອນອູ່ບໍ່ນອນເນາະ ບໍ່ລຶ້ງ ເລີຍຂຶ້ນນອນນຳກັນເລີຍ ບໍ່ລຶ້ງໂຕນີ້ ກໍເລີຍໄດ້ອຸ້ມຫຼັບ. ໂອ້ຍ ບໍ່ລຶ້ງບໍ່ນອນໃໝ່ລະ. ເຮັດຈັ່ງໃດເນາະ ມື້ແລງ ໄຫ້ແຕ່ມື້ແລງ ເດິກໄປຈັ່ງບໍ່ໄຫ້. ຫຼັບບໍ່ໄດ້ສະໜິດນະພີ່ນ້ອງ ຫຼັບບໍ່ສະໜິດເນາະ ມືຕາມາເມົາ ມັນປົງເລີຍແບບເລີຍ ປະລົງເພາະວ່າຕື່ນ ຂຶ້ນອູ່ນຳກັນ ກໍເລີຍຂຶ້ນອູ່ພາລູກຫຼັບແບບນີ້ເລີຍ. ພໍແຕ່ຄົວປາແລ້ວກໍຟ້າວມາລ້າງຂວດນົມພີ່ນ້ອງ ຂວດນົມເບິດເລີຍ ໂອໂຕກິນ ເອົາສຸກປ້ຳໃສ່ຂວດໄວ້ ມາຕົ້ມປ້ອນລູກ ເກືອບເບິດ. ຟ້າວລ້າງໄວ້ ເພາະວ່າຊິຮອດຮອບປ້ຳແລ້ວ. ສະບາຍຂະໜາດເລີຍພີ່ນ້ອງ ເຮົາໄດ້ອັນໜຶ່ງຂວດນົມທີ່ວ່າປ້ານ້ຳເພິ່ນເອົາໃຫ້ ແລ້ວກະ FC ເພິ່ນຝາກໃຫ້ຄືກັນເລີຍ ແບບວ່າໜຶ່ງເທື່ອໜຶ່ງກະໄດ້ຫຼາຍຂວດເລີຍ ໄດ້ຫຼາຍເຕົ້າ. ເອົາສຸກກະຕ້ອງປະກອບກ່ອນ ຈຶ່ງໄດ້ໜຶ້ງ. ໄຫ້ແຕ່ຫົວແລງ ອໍໂຕກະໄດ້ ໂອ້ຍ ນອນບໍ່ຫຼັບ ນອນໃນເປ. ປ່ຽນບ່ອນນອນໃໝ່ແລ້ວ ແນວນີ້ແຫຼະເພິ່ນວ່າ. ປາກໍຍັງບໍ່ທັນໄດ້ສຸກພີ່ນ້ອງເອີຍ ປີ້ງໄຟອ່ອນໆ ເພາະວ່າສາວສຸກຊິອາບນ້ຳກ່ອນ ໜຶ້ງຂວດນົມແລ້ວ. ຕອນເດິກໄດ້ອອກໄປລ້າງຂວດນົມຢູ່ນອກແລ້ວ ສາວສຸກຊິກ້າອອກໄປຢູ່ບໍ່ພີ່ນ້ອງ? ຕອນເດິກກໍໄດ້ລ້າງອີກຮອບໜຶ່ງ ລ້າງອັນປ້ຳຕະຫຼອດ ລະປ້ຳແລ້ວກໍລ້າງ ປ້ຳແລ້ວກໍລ້າງ ພີ່ນ້ອງເອີຍ ອັນປ້ຳໄດ້ລ້າງດຸ. ດຽວສາວສຸກຊິເກັບເງິນສັ່ງອັນປ້ຳນົມເພີ່ມ ມັນຈຶ່ງຊິບໍ່ໄດ້ລ້າງແບບດຸເກີນໄປ. ອັນນີ້ສາວສຸກປ້ຳຮອບດຽວແລ້ວກໍຄືໄດ້ລ້າງເລີຍ ຮຽບຮ້ອຍ. ຊີວິດແມ່ລູກອ່ອນບໍ່ເຄີຍໄດ້ວ່າງເລີຍ ລູກຫຼັບກໍໄດ້ແລ່ນລ້າງຂວດນົມ. ຮຽບຮ້ອຍ ລໍອີກປະມານ 6 ນາທີ ເພິ່ນກະຊິສຸກພີ່ນ້ອງ. ເຮົາກະຊິໄດ້ໃຊ້ລວດເລັວທັນໃຈເລີຍ 100,000 ນີ້ເນາະ. ສະດວກສະບາຍພີ່ນ້ອງເອີຍ ແລ້ວກະໜຶ້ງໄດ້ຫຼາຍກວດ. ສຳລັບຄລິບນີ້ຝາກເປັນກຳລັງໃຈໃຫ້ຄອບຄົວສາວສຸກ ໂດຍການບໍ່ຂ້າມໂຄສະນາເດີພໍ່ແມ່ພີ່ນ້ອງເດີ. ສາວສຸກຂໍຕົວໄປອາບນ້ຳກ່ອນເດີ. ສະບາຍດີ ບາຍບາຍ.